ເອໂຢ ສະບາຍດີທຸກຄົນ ມາກັບຂ້ອຍ ເຕົ້ານາຄາ ຫຼືວ່າ ທີນາຄາ. ຕອນນີ້ກໍຈະມາຕໍ່ທີ່ເກມ Roblox ແມັບ Run Loud Ghost ກໍຄືແມັບທີ່ຂ້ອຍເປັນຜູ້ສ້າງເອງເນາະ ແລ້ວຂ້ອຍກໍຈະຮູ້ດີວ່າເນື້ອເລື່ອງມັນຫຼິ້ນກ່ຽວກັບຫຍັງ. ກໍຄືຂ້ອຍເປັນຄົນສ້າງ ແຕ່ວ່າຂ້ອຍຈະມາຕັ້ງກະຕິກາ ກໍຄືຂ້ອຍຈະຫຼິ້ນແບບທີ່ຄົນທົ່ວໄປສາມາດຫຼິ້ນໄດ້ ເພາະວ່າຂ້ອຍສ້າງໃຫ້ມັນຫຼິ້ນແບບສາມາດບິນໄດ້ ສາມາດຫຍັງ ເພາະວ່າຕ້ອງໄດ້ໃຊ້ Robux ຊື້ຊີ້ນະ. ແຕ່ວ່າຂ້ອຍເປັນຜູ້ສ້າງ ມັນຈະມີ Robux ມັນຈະມີສະກິວຂອງຜູ້ສ້າງໂດຍອັດຕະໂນມັດ. ກໍຄືຂ້ອຍຈະຫຼິ້ນແບບຄົນປົກກະຕິເບິ່ງວ່າຂ້ອຍຈະສາມາດຊະນະເກມທີ່ຕົວເອງສ້າງໄດ້ບໍ່ ຫຼືວ່າຜ່ານເກມທີ່ຕົວເອງສ້າງນີ້ມັນໄດ້ບໍ່ຊີ້ນະ. ທ້າທາຍຄວາມສາມາດຕົວເອງ. ໂອເຄ ມາລອງກັນເບິ່ງກັນເລີຍ. ໜ້າຕົວແມວ ຕົວແມວ ເຫັນມັນໜ້າຮັກເດ ເປັນຕາຕະຫຼົກ ຊື້ ເປັນ Robux ຊື້ນະ. ເບິ່ງຫາຍ່າງ ຕະມຸຕະມິຈິບ ສຽບແປງ ຍ່າງຕະມຸຕະມິສຽບຫາຍ. ອັນນີ້ແມ່ນດ່ານທີໜຶ່ງ. ອັນນີ້ນີ້ ອັນທີ່ຂ້ອຍສ້າງ ມັນຕ້ອງໄດ້ໃຊ້ Robux ຊື້ ກໍຄືຄູນສອງ ຄູນຫ້າ ຄູນ 100 ແລ້ວກໍຄູນ 1000 ແລ້ວກໍບິນນີ້ ແລ້ວກໍອັນພວກທີ່ຢູ່ລຸ່ມນີ້ພ້ອມ ແລ້ວກໍອັນຄວາຍຊຸບເປີນີ້ກໍຕ້ອງໄດ້ຊື້ ໃຊ້ Robux ຊື້ ມັນຈະແລ່ນໄວແບບຊີ້. ນີ້ເດ້ ກົດຄອມພິວເຕີ ຣັນເທົ່າກັບ 10 ຄູນໜຶ່ງແມ່ນ X ຄູນຫ້າແມ່ນ C ຄູນ 100 ແມ່ນ V ຄູນ 1000 ແມ່ນ B ຄັນ B ກໍປະມານນີ້ເດ້ ເດ້. ອັນນີ້ແມ່ນຄູນ 100 ອັນນີ້ແມ່ນຄູນຫ້າ ອັນນີ້ແມ່ນຄູນສອງ. ອັນນີ້ແມ່ນດ່ານທີໜຶ່ງ ກໍຄືດ່ານຜີແມ່ໄມ້. ແຕ່ຂ້ອຍສາມາດໄດ້ແຕ່ກົດຊິບໄດ້ ກໍຄືສ້າງຄວາມທ້າທາຍນີ້ ມັນກໍຈະແລ່ນໄດ້ປະມານນີ້. ເບິ່ງກົ້ນແມວ ໜ້າຮັກຈິງໆເລີຍ ຜີແມ່ໄມ້. ຄຳຄົມກໍຄື ຄຳຄົມຂອງເກມກໍຄື ໜີໃຫ້ທັນ ແລະ ຊອກໃຫ້ເຫັນ. ຊອກຫຍັງໃຫ້ເຫັນກໍຄື ນີ້ເດ້ ຊອກອັນສີຂຽວໆນີ້ເດ້ ເພາະວ່າມັນຈະວາບເຮົາໄດ້. ໄປກັນເລີຍ ຕ້ອງໄດ້ໂດດ. ແຕ່ວ່າແມັບຢາກມືດ ມັນຈະມີຜີແມ່ໄມ້ດ້ານນີ້ເດ້. ໂອ້ ໂອ້ ໂອເຄ ໄປດ່ານສອງ. ນີ້ແມ່ນດ່ານສອງ ອັນນີ້ແມ່ນດ່ານສອງ. ຄຳຄົມຄືເກົ່າ ໜີໃຫ້ທັນ ຊອກໃຫ້ເຫັນ. ດ່ານນີ້ແມ່ນຜີ ລອງໃຫ້ນີ້ເດ້ ຮີປອບມັນ ເພາະວ່າຂ້ອຍເປັນຄົນສ້າງເອງ ມັນຈະແລ່ນໄວຈັດເລີຍ ເພາະວ່າເພີ່ມຄວາມຍາກ. ຫຼິ້ນໄດ້ດີ. ໂອ້ ໂອ້ ມາໄວຈັດເລີຍ. ຄ້າງ ຄ້າງໄໝ ຄ້າງໄໝ. ໂອເຄ ມາດ່ານສີ່ຄະເດ້. ແມ່ນເປັດ. ອັນນີ້ແມ່ນເປັດ. ດ່ານທີສີ່ແມ່ນດ່ານເປັດ. ຫຼິ້ນໄດ້ດີ ເວວເພ. ເຮົາກໍຕ້ອງເຊບກ່ອນ. ເປັດນີ້ເຮົາມາຢູ່ວັດ. ໂອ້ ມັນຍ່າງມາລະ. ໂອ້ ຕ້ອງໄດ້ແລ່ນ. ສຽງໂຫຍຫວນ ມັນຈະຕິດເຮືອນນະ ຄັນເຮົາຮູ້ຫຼິ້ນ. ແຕ່ວ່າ ໂອ້ ມັນມາລະ. ໂອ້ ມັນລັດອີກ. ເອີຍ ໂອເຄ ມາດ່ານຫ້າລະ. ນີ້ຫວາ ໜີໃຫ້ທັນ ຊອກໃຫ້ເຫັນ. ດ່ານນີ້ແມ່ນຜີຕານີ ກໍຄືຜີກ້ວຍນະ. ອີກໜ້ອຍດຽວເດ້ ກໍຈະຜ່ານລະ. ຕອນນີ້ແມ່ນດ່ານທີຫ້າເນາະ. ມັນມີເຈັດດ່ານເດ້ ດ່ານນີ້ດ່ານທີຫ້າລະ. ຊຶບ ຊຶບ ຊຶບ. ໂອ້ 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 ແລ່ນໄວຈັດເລີຍ. ໂອ້ໂຫ ໂອ້ ເລືອດເຄິ່ງຫຼອດ. ໂອ້ ຢ່າ ຢ່າ ໂອ້ ຢ່າ ຢ່າ ຢ່າຕາຍ ຢ່າຕາຍ ຢ່າ ຢ່າ ໂອ້ ຕາຍ ຕາຍ ຕາຍ. ບາບ ບາບ. ໂອເຄ ມາດ່ານທີຫົກ. ຕອນທີຫົກແມ່ນຫຍັງເນາະ? ຜີກະສື ເນາະ ຜີກະສື. ອີກໜ້ອຍດຽວເດ້. ໂອ້ ມັນມາລັດເລີຍວະ. ສ້າງໄວ້ບັກຫຼາຍໂຕ. ແລ່ນ ແລ່ນ ແລ່ນ. ມີຕູບພ້ອມ. ອໍ ບໍ່ແມ່ນຕູບ ເຂົາເອີ້ນຖຽງນາ. ໂອ້ ມັນມາແລ້ວ ມັນມາແລ້ວ. ອຸ້ຍ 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 ຕາຍ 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 ຢ່າຕາຍ ຢ່າຕາຍ ຢ່າຕາຍ. ໂອເຄ ວາງມັນລະ. ເຈັດ ເຈັດ. ດ່ານທີເຈັດ ຄືດ່ານນີ້ແມ່ນຜີກະຫັງ. ໂອ້ ດ່ານນີ້ໂຫດຢູ່ໃດ໋ ຜີກະຫັງ. ໄວອີກດ່ານນີ້. ດ່ານສຸດທ້າຍແລ້ວນີ້. ຊຶບ ໂອ້ ມັນມາລັດເລີຍວະ. ໂອ້ ສ່ຽງ. ເຈົ້າພວກກະຫັງເອີຍ. ໂອ້ຍ ຕ້ອງຮີບເຂົ້າກອງ ຕ້ອງຮີບເຂົ້າກອງ. ປອດໄພກໍຄືເຮົາຕ້ອງເຂົ້າກອງຫຼັງນີ້ ເພາະຜີກະຫັງເຂົ້າມາບໍ່ໄດ້ ມັນບິນຢູ່. ແລ່ນ ແລ່ນ ແລ່ນ. ໂອ້ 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 ໂອ້. ໂອເຄ ໄດ້ຊະນະແລ້ວ. ແມັບນີ້ເປັນແມັບທີ່ຮຽນສ້າງ ໃຊ້ເວລາດົນເຕີບ 2 ອາທິດ ກໍຄືສ້າງແດ່ ບໍ່ສ້າງແດ່ແຕ່ລະມື້ຊີ້ນະ. You win ຊະນະແລ້ວ. ອັນນີ້ກໍມີທຸງຊາດລາວ ແລ້ວກໍ ນຶກວ່າບໍ່ແມ່ນປະຕູໄຊ ທາດຫຼວງເນາະ. ເດ້ ອັນນີ້ກໍແມ່ນການຂອບໃຈ ຂອບໃຈທີ່ເຂົ້າມາຫຼິ້ນ ແລະ ຂອບໃຈຫຼາຍຄົນທີ່ສະໜັບສະໜູນເດີ. ສ້າງໂດຍທີເຕົ້າ ເອັກທີນາຄາ ກໍຄືດຽວກັນນັ້ນແຫຼະ. ຍິນດີນຳ ຜ່ານໄດ້ຊະນະເຈັດດ່ານແລ້ວເດ້. ອັນນີ້ແມ່ນມີມຫຍັງ? ອັນນີ້ແມ່ນມີມ ຕ້ອງເຮັດມີມໃຫ້ມັນຕະຫຼົກ. ຄົນທີ່ຊະນະໂດຍການຊື້ສະປີດ ແລະ ຟາຍ ກໍຄືບິນນີ້ແຫຼະ ກໍຄືຄູນສອງ ຄູນຫ້າ ຄູນ 10 ຄູນ 100 ຄູນ 1000 ນີ້ແຫຼະ. ເມື່ອມີຄົນສະໜັບສະໜູນ ອັນນີ້ກໍ nice nice ນີ້ ເມື່ອມີຄົນຢາກໃຫ້ສ້າງເກມອີກ ອັນນີ້ກໍມີໄອເດຍ. ຄັນຄົນຢາກໃຫ້ສ້າງເກມອີກ ກໍມີໄອເດຍ ເຮົາວ່າ ກໍຕ້ອງສະໜັບສະໜູນເບິ່ງ. ເມື່ອມີຄົນດ່າວ່າເກມກາກ ເຮັດເປັນບໍ່ຮູ້. ເມື່ອຜູ້ຫຼິ້ນບໍ່ສະໜັບສະໜູນ ເຊົາ ເຊົາ ສ້າງໄປເມື່ອຍ. ນີ້ ອັນນີ້ກໍແມ່ນ ຈະບໍ່ສະໜັບສະໜູນກັນແທ້ບໍ່? ສະໜັບສະໜູນຄົນລະໜ້ອຍຊີ້ນະ. ຢາກຫຼິ້ນແມັບດີກະສະໜັບສະໜູນກັນ ເພາະວ່າບໍ່ຄ່ອຍມີຄົນ ຄົນລາວບໍ່ຄ່ອຍໄດ້ສ້າງເທື່ອ.